ເຄເນາະ ພາຍຫຼັງທີ່ເຮົາຈັດເນາະ ຈັດເຂົ້າມາກໍຈະເປັນລຸກແບບນີ້ເນາະ ກໍຈະບໍ່ເປັນດຳເນາະ ຈະເປັນສີ ເຮົາວ່າສີງູດິນເນາະ ສີງູດິນ. ສ່ວນຫຼາຍກະຫຼາຍຄົນກະຊິມັກເນາະ ສະໄຕນີ້ເຊັ່ນດຽວກັນເນາະ ແຕ່ວ່າພໍ່ຄ້າມັກນຸ່ງແບບສີເບຈ ສີອ່ອນຕາເນາະ. ຈະລອງໃສ່ເບິ່ງ ສົມມຸດວ່າເຮົາເອົາເສື້ອເຂົ້າໃນເນາະ ມັນຊິເຂົ້າກັນບໍ່ເນາະ ລອງເບິ່ງເນາະ. ຕົວນີ້ເນາະ ນຸ່ງສະບາຍເນາະ ເນື້ອນຸ້ມເນາະ ເນື້ອນຸ້ມນຸ່ງສະບາຍ ຮັບປະກັນເລີຍວ່າເນື້ອດີ ແພດີເນາະ. ສຳລັບລູກຄ້າທ່ານໃດທີ່ກາຍໄປກາຍມາກໍສາມາດມາລອງໄດ້ເດີ້ ເຄື່ອງພວກເຮົາມີທຸກເບີທຸກໄຊ ມີ S M L XL ເນາະ ແລ້ວກໍມີຫຼາກຫຼາຍລາຄາເນາະ ພວກເຮົາສາມາດເຂົ້າມາເບິ່ງ. ເຮົາຈະມາແມັດເນາະກັບສີໃສ່ແອວເນາະ. ປົກກະຕິເວລາເຮົາໃສ່ເຄື່ອງເນາະ ເຮົາພະຍາຍາມໃຫ້ມັນມີສີທີ່ໃກ້ຄຽງໄປນຳກັນ ບໍ່ວ່າຈະເກີບ ບໍ່ວ່າຈະເສື້ອ ບໍ່ວ່າຈະສົ້ງ. ແຕ່ຕົວນີ້ເຮົາຈະແມັດເສື້ອກັບໃສ່ແອວເນາະ. ຕົວນີ້ແມ່ນງານເຂົ້າໃໝ່ຂອງພວກເຮົາເນາະ. ເຮົາຈະບໍ່ວ່າມັນເປັນຍີ່ຫໍ້ໃດ ແຕ່ວ່າໃຫ້ລູກຄ້າສັງເກດເອົາເດີ້ ໃສ່ແອວນີ້ງາມເນາະ ເນື້ອດີເນາະ ເປັນໜັງສັງເຄາະເນາະ ຮັບປະກັນເລີຍວ່າງາມເນາະ. ລູກຄ້າກະສາມາດມາເບິ່ງໄດ້ເນາະ. ຕົວນີ້ແມ່ນມີບໍ່ຫຼາຍເດີ້ ງານຕົວນີ້ເນາະ ແຕ່ພວກເຮົາເອົາເຂົ້າມາເພື່ອງານດອງສະເພາະເນາະ. ສ່ວນຫຼາຍລູກຄ້າຊິສັ່ງໃສ່ເນາະ ກໍບໍ່ຍາກເນາະ ກໍມີແຕ່ດຶງຕົວນີ້ເຂົ້າມາເນາະ ແລ້ວກໍສອດເຂົ້າ ສອດເຂົ້າຕາມຈັງຫວະຂອງມັນເນາະ. ຕ້ອງຄ້ຳໄວ້ເນາະ ມັນຈຶ່ງເຂົ້າໄດ້ເນາະ ປະມານນີ້. ສຳລັບໃສ່ແອວລຸ້ນນີ້ເນາະ ຈະເປັນໃສ່ແອວລຸ້ນໃໝ່ ຈະບໍ່ມີຮູເຈາະເນາະ. ສອງມາກໍຄືຈະເປັນລຸ້ນບີບເອົາເນາະ ບີບແລ້ວກໍຮູດ ບີບແລ້ວກໍຮູດ. ຖ້າເຮົາຢາກແກະ ເຮົາກໍຮູດອອກເນາະ ຖ້າເຮົາຢາກເຂົ້າ ເຮົາກໍຮູດເຂົ້າເນາະ. ຕົວນີ້ຈະເປັນຮູເຈາະ ຈະສະດວກສະບາຍແນວໜຶ່ງເນາະ. ສຳລັບລູກຄ້າທີ່ມັກສະໄຕແບບນີ້ເນາະ ກໍຄືຕ້ອງມີເນາະ ຕ້ອງມີເປັນຄໍເລັກຊັນຕົວເອງໄວ້ເນາະ. ຕົວນີ້ງານເຮົາຈະບໍ່ລີດ ເພາະວ່າເຮົາບໍ່ຢາກໃຫ້ຜ້າມັນຕາຍເນາະ ອາດຈະມີຮອຍແດ່ກໍບໍ່ເປັນຫຍັງ. ແຕ່ຕົວນີ້ເຮົາແຕ່ງໃຫ້ລູກຄ້າເບິ່ງເນາະວ່າມັນແມັດກັນບໍ່ເນາະ ເຮົາເບິ່ງວ່າໂອເຄເນາະ ເປັນລຸກພູມຖານເນາະ ເປັນລຸກພູມຖານ ແລ້ວກໍເປັນລຸກແບບສະອາດເນາະ ອອກແບບສະອາດໆເນາະ. ສຳລັບຕົວນີ້ແມ່ນເຮົາກໍສາມາດດຶງອອກມາໜ້ອຍໜຶ່ງກໍໄດ້ເນາະ ດຶງອອກມາໜ້ອຍໜຶ່ງ ຖ້າວ່າຢາກໃຫ້ມັນເຂົ້າເຊັດເຂົ້າຫຍັງເນາະ ກໍດຶງອອກມາໜ້ອຍໜຶ່ງເນາະ. ແຕ່ບາງຄົນກໍຈະບໍ່ດຶງເນາະ ແຕ່ສຳລັບພໍ່ຄ້າເອງກໍສ່ຳນີ້ກໍຖືວ່າໂອເຄແລ້ວເນາະ ສຳລັບເຊັດແບບນີ້ ຖືວ່າຈົບໃນງານດຽວ. ສຳລັບລາຄາກໍບໍ່ຮອດລ້ານເນາະ ຕົວນີ້ ຕົວນີ້ ຕົວນີ້ກໍຖືວ່າສາມາດອອກງານໄດ້.